ອັບເດດສະຖານະການນ້ຳຖ້ວມທີ່ປະເທດລາວ ວັນທີ 10 ສິງຫາ 2569. ຝົນກໍຍັງຄົງຕົກລົງມາຢ່າງກະໜ່ຳ ແລະ ນ້ຳກໍຍັງຄົງຖ້ວມຢູ່ຫຼາຍພື້ນທີ່ໃນທົ່ວປະເທດລາວຫຼາຍໆຈຸດ ແລະ ໄດ້ມີແຈ້ງການອອກມາຕື່ມອີກວ່າ ວັນທີ 11 ສິງຫາ 2569 ຈະມີການປ່ອຍນ້ຳເຂື່ອນໄຟຟ້າບາງເຂື່ອນອອກຢູ່ທີ່ເຂດແຂວງສະຫວັນນະເຂດ. ສະບາຍດີ ສະຫວັດດີ ວັນທີ 10 ສິງຫາ 2569 ຢູ່ທີ່ປະເທດລາວ. ຕອນນີ້ຈະມາອັບເດດສະຖານະການນ້ຳຖ້ວມຢູ່ທີ່ປະເທດລາວ. ເລີ່ມກັນທີ່ບ້ານວຽງຄຳ ທາງແບ່ງຫຼັກ 20 ແຂວງບໍລິຄຳໄຊ ພາກກາງຂອງປະເທດລາວ ຖືວ່າຖ້ວມໜັກຖ້ວມໜາ ຖ້ວມຮອດວັດຮອດວາ ຖ້ວມເຮືອນຖ້ວມຊານ ບ້ານຊ່ອງໝູ່ບ້ານຂອງຊາວບ້ານແຖວນີ້ ຖືວ່າໄດ້ຮັບຜົນກະທົບຫຼາຍທີ່ສຸດ ໜັກໜ່ວງທີ່ສຸດເລີຍ ນັບຕັ້ງແຕ່ມື້ວານເລີ່ມຕົ້ນ ມື້ນີ້ກໍຍັງຄົງມີການຖ້ວມຢູ່ເດີພີ່ນ້ອງເດີ. ສະພາບນ້ຳນີ້ຖືວ່າ ໂອ້ ສຸດຍອດຫຼາຍເນາະ ຖ້ວມໄປທຸກໝ່ອງທຸກແຈ ທຸກບ່ອນທຸກທີ່ ຊາວບ້ານໄດ້ຮັບຄວາມເດືອດຮ້ອນ ແຕ່ກໍຈຳນວນໜຶ່ງກໍໄດ້ອົບພະຍົບອອກໜີແລ້ວຈາກພື້ນທີ່ທີ່ໄດ້ຮັບຜົນກະທົບດັ່ງກ່າວນີ້. ລໍຖ້ານ້ຳລົງຈັ່ງຊິກັບເຂົ້າມາຄືນ. ໂດຍມີການລາຍງານແຈ້ງການເພີ່ມເຕີມຈາກທາງການອີກວ່າ ຝົນຈະຕົກຮອດວັນທີ 12 13 ສິງຫາ. ຕອນນີ້ທີ່ຂ້ອຍໄດ້ພາກນີ້ກໍຍັງຝົນຕົກຢູ່ເດ້ ກະທຶກຢູ່ຕອນນີ້ນະ ສຽງຝົນແຊວໆຢູ່. ຝົນນີ້ເລີ່ມຕົກລົງມາແຮງແລ້ວດຽວນີ້ນະພີ່ນ້ອງເອີຍ ສຽງຝົນຈາກໆຢູ່ ປາດພີ່ນ້ອງ ເອົາແທ້ເອົາວ່າເນາະ. ໄປກັນທີ່ເມືອງວິລະບູລີ ແຂວງສະຫວັນນະເຂດເນາະ ພາກກາງຂອງປະເທດລາວ. ສະຖານະການນ້ຳວັນທີ 10 ເດືອນສິງຫາ ປີ 2569 ຫຼືວ່າປີ 2026 ນີ້ ຖືວ່າໜັກໜ່ວງ ຍັງຄົງຖ້ວມຢູ່. ຕອນນີ້ຖ້ວມຂັງຢູ່ ເພາະວ່າເສັ້ນທາງແຖວນີ້ນີ້ ມັນຊິໄປໃສ່ເມືອງທອງຄຳ ເຊື່ອມຕໍ່ກັບເມືອງເຊໂປນ ແລະ ໄດ້ຮັບຜົນກະທົບຄືດັ່ງພາບທີ່ໄດ້ເຫັນແຫຼະທຸກຄົນເອີຍ. ບໍລິເວນພື້ນທີ່ແຖວນີ້ມັນຈະເປັນພື້ນທີ່ທີ່ຄ່ອນຂ້າງຕ່ຳ ແລະກະມີພູສູງ ເພາະວ່າເຂດນີ້ເປັນເຂດພູດອຍ. ເສັ້ນທາງສ່ວນຫຼາຍຈະເລາະລຽບຕາມແຄມແມ່ນ້ຳ ແລະກະລັດແມ່ນ້ຳ ຂ້າມແມ່ນ້ຳຫຼາຍໆຈຸດ. ຈາກນີ້ໄປຕໍ່ທີ່ເຂດບ້ານຈອມຫາດ ເມືອງອະສະພອນ ແຂວງສະຫວັນນະເຂດ ເປັນເມືອງຂອງຄົນຊົນເຜົ່າຜູ້ໄທ ຖິ່ນຖານຂາວຂາວສາວງາມເນາະ ເປັນເຂດດິນດຳນ້ຳຊຸ່ມ ເຂດທີ່ມີອູ່ເຂົ້າອູ່ປາ ທົ່ງພຽງໃນເຂດນີ້ ຕີນພູຊ້າງແຮ່ ທຸກຄົນເອີຍ. ສະພາບທີ່ເຫັນຄືຖະໜົນຫົນທາງພັງຍັບເຍີນເນາະ ເຮືອນຊານບ້ານຊ່ອງນີ້ກໍ ໂອ້ ຖືວ່າຊຸດໂຊມເນາະ ຖືກນ້ຳເຊາະນ້ຳກັດໄປຫຼາຍ. ສະພາບເສັ້ນທາງເຂົ້າໝູ່ບ້ານ ໝູ່ບ້ານຈອມຫາດ ຫຼືວ່າບ້ານຈອມຫາດ ເມືອງອະສະພອນ ແຂວງສະຫວັນນະເຂດນີ້ ບ່າວລັດເຄີຍໄປເລາະທ່ຽວ ຖ່າຍທຳວິຖີຊີວິດຫຼາຍຄັ້ງແລ້ວທຸກຄົນເອີຍ. ໝູ່ບ້ານນີ້ເປັນໝູ່ບ້ານທີ່ມີວິຖີຊີວິດ ແລະ ວັດທະນະທຳອັນງົດງາມ ໜ້າມາທ່ຽວຊົມ ສະອອນຕາ ຊາວບ້ານຫາປາຄືຊິໄດ້ຫຼາຍ. ແລະ ມາເບິ່ງທີ່ນະຄອນຫຼວງວຽງຈັນ ພາກກາງຂອງປະເທດລາວ ໂດຍວັນທີ 10 ສິງຫາ 2026 ຫຼືວ່າ 2569 ນີ້ ເລີ່ມຈາກທ່ານ້ຳວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນເທິງເຂດທ່າເຮືອຫຼັກ 4 ບ້ານທ່າພະລານໄຊ ບ້ານຫາຍໂສກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ສປປ ລາວ ນີ້ຖືວ່າລະດັບແມ່ນ້ຳໂຂງນີ້ເພີ່ມລະດັບຂຶ້ນສູງ. ສວນສະໜຸກ ສວນຫຍັງຕ່າງໆ ຄືດັ່ງທີ່ໄດ້ເຫັນໃນພາບນີ້ແຫຼະ ຈະເປັນຮ້ານອາຫານ ຮ້ານຫຍັງກໍຖືວ່າຖ້ວມເປັນທີ່ລຽບຮ້ອຍແລ້ວ. ຈຸດນີ້ເປັນຈຸດເດັ່ນທີ່ສຸດທີ່ນັກທ່ອງທ່ຽວມາທ່ຽວວຽງຈັນມັກຈະມານັ່ງກິນລົມຊົມວິວ ກິນອາຫານແຊບໆ. ຖ້າວ່າພີ່ນ້ອງທ່ານໃດມີໂອກາດມາທ່ຽວນະຄອນຫຼວງວຽງຈັນ ປະເທດລາວ ກໍຢ່າລືມແວະມາທ່ຽວມາຊົມເດີ ໃນຊ່ວງທີ່ນ້ຳລົດ. ໄປຕິດຕາມສະຖານະການນ້ຳຖ້ວມຢູ່ທີ່ເຂດບ້ານນາໂພຄຳ ຄຳສະອີ ເມືອງພີນ ແຂວງສະຫວັນນະເຂດ ພາກກາງຂອງປະເທດລາວ ຖືວ່າຖ້ວມໜັກຖ້ວມໜາໄດ໋ແຖວນີ້ໄດ໋. ວັນທີ 10 ສິງຫາ 2569 ອັບເດດລ່າສຸດທຸກຄົນເອີຍ. ໝູ່ບ້ານນີ້ຈະຕັ້ງຢູ່ລຽບຕາມແຄມສາຍນ້ຳເຊທະໂມກ ມັນຈະເຮັດໃຫ້ນ້ຳເຊທະໂມກນີ້ດັນຂຶ້ນມາ ໜູນຂຶ້ນມາ ຈະເຮັດໃຫ້ຖ້ວມງ່າຍຖ້ວມດາຍແຖວນີ້. ບ່າວລັດເຄີຍໄປສຳພາດ ໄປຖ່າຍທຳວິຖີຊີວິດເທື່ອໜຶ່ງແລ້ວ ແຖວນີ້ງາມຫຼາຍ. ແລະ ທາງເຂົ້າເມືອງອາດສະພອນກໍຍັງຄົງຖ້ວມເຊັ່ນດຽວກັນເນາະ ຂົວເຫຼັກຂົວຫຍັງຖ້ວມໝົດ. ແລະ ໄປກັນທີ່ແຂວງຄຳມ່ວນ ພາກກາງຂອງປະເທດລາວອີກຄັ້ງໜຶ່ງ. ອັນນີ້ກໍຈະເປັນເຂດບ້ານໂພວາ ເມືອງມະຫາໄຊ ແຂວງຄຳມ່ວນ. ເພາະວ່າໝູ່ບ້ານແຖວນີ້ນີ້ຈະຕັດຂາດຕັ້ງແຕ່ມື້ວານພຸ້ນເດ້. ເລື່ອງສະຖານະການນ້ຳຖ້ວມນີ້ ຖ້ວມຕັ້ງແຕ່ມື້ວານພຸ້ນລະ. ກັບໄປເບິ່ງທາງເມືອງປາກກະດິງ ທາງແວ່ຫຼັກ 20 ແຂວງບໍລິຄຳໄຊອີກຄັ້ງໜຶ່ງທຸກຄົນເອີຍ. ຖືວ່າຮ້ານຂາຍລົງຂາຍລົດໃຫຍ່ຫຍັງ ໂຊຣູມຫຍັງຕ່າງໆ ກໍຖ້ວມໜັກຖ້ວມໜາເລີຍແຖວນີ້. ວັນທີ 10 ເລີ່ມຖ້ວມຕັ້ງແຕ່ວັນທີ 9 ມື້ວານນີ້ ຈົນຮອດວັນທີ 10 ມື້ນີ້ກໍຍັງຄົງຖ້ວມຢູ່ ເພາະວ່າຕອນນີ້ຝົນກໍຍັງຕົກແຮງຢູ່. ຂ້ອຍພາກຢູ່ຕອນນີ້ກໍຝົນຕົກຢູ່ຈາກໆ ພີ່ນ້ອງເອີຍ. ຈາກນີ້ເຮົາກັບໄປເບິ່ງທີ່ທາງເຂົ້າບ້ານທາດດອກແກ້ວ ຫາບ້ານຜັກຂະຫຍ່າ ເມືອງອາດສະພອນ ແຂວງສະຫວັນນະເຂດ ພາກກາງຂອງປະເທດລາວອີກຄັ້ງໜຶ່ງ. ສະຖານະການນ້ຳຖ້ວມນີ້ຖືວ່ານ້ຳໄດ້ລົດລົງຫຼາຍແລ້ວທຸກຄົນເອີຍ, ແຕ່ວ່າສະພາບທີ່ຍັງເຫັນກໍຄືຖະໜົນຫົນທາງຍັງຖືກນ້ຳຊໍ້ ນ້ຳກິນ ນ້ຳກັດ ລຸລັງທັງເທໄປເປັນຂຸມເປັນບໍ່ໄປແບບນີ້ແຫຼະທຸກຄົນເອີຍ. ເຮັດໃຫ້ການສັນຈອນໄດ້ພົບກັບຄວາມຫຍຸ້ງຍາກລຳບາກຫຼາຍພໍສົມຄວນເນາະທຸກຄົນເອີຍ. ຂໍແຕ່ຝົນຢ່າຕົກລົງມາເພີ່ມອີກເດີ, ຄັນຕົກລົງມາເພີ່ມອີກນີ້ກໍ ໂອ້ ຖືວ່າສົມຄວນແລ້ວທຸກຄົນເອີຍ, ຮັບພາລະບໍ່ຢາກໄຫວແລ້ວ. ໄປທີ່ຂົວຫ້ວຍປາຊວນ ທາງເຂດບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ ກໍຖືວ່ານ້ຳນີ້ກໍ ໂອ້ ຂຶ້ນໆລົງໆຢູ່ໄດ໋, ຕັດຂາດການສັນຈອນນີ້ພໍປານນັ້ນ. ກັບໄປເບິ່ງທາງເຊນ້ອຍເຊບາຍ ເມືອງວິລະບູລີ ແຂວງສະຫວັນນະເຂດ ທາງຈຸດສຸມເມືອງວັງອ່າງຄຳ ໂດຍສະເພາະກໍຄືເຂດບ້ານດົງບັງນີ້ແຫຼະນີ້, ບ້ານດົງບັງ ເມືອງວິລະບູລີ ແຂວງສະຫວັນນະເຂດ ພາກກາງຂອງປະເທດລາວ. ສະຖານະການນ້ຳສາຍເຊນ້ອຍເຊບາຍຫຍັງຕ່າງໆນີ້ກໍລົດລົງແລ້ວເດ້ພີ່ນ້ອງເອີຍ, ນ້ຳລົດລົງແລ້ວ ແຕ່ວ່າຍັງບໍ່ສາມາດຂີ່ລົດຈັກຂ້າມໄປໄດ້, ຍັງເຫັນເຂົາເຈົ້າຈູງ ແລ້ວກໍຍູ້ເຂັນກັນໄປຢູ່ເນາະ. ບາງຄັນກໍໄດ້ຍົກໄດ້ຫາມກັນໄປ. ນີ້ຄືສະຖານະການນ້ຳຖ້ວມວັນທີ 10 ເດືອນສິງຫາ ປີ 2569 ຫຼືວ່າປີ 2026. ກັບຂຶ້ນໄປເບິ່ງທາງເໜືອອີກຈັກໜ້ອຍ ຄືທາງນະຄອນຫຼວງວຽງຈັນພຸ້ນແຫຼະນີ້, ແຖວບ້ານຫ້ອມ ບ້ານຈອມທອງ ບ້ານຫຍັງແຖວນີ້ແຫຼະ. ລະດັບປະລິມານນ້ຳໂຂງນີ້ເພີ່ມລະດັບຂຶ້ນສູງຫຼາຍ ໃກ້ຂີດອັນຕະລາຍແລ້ວທຸກຄົນເດີ. ແລະມີແຈ້ງການອອກຈາກທາງການມາວ່າ ວັນທີ 11 ເດືອນສິງຫາ ປີ 2026 ຄືມື້ອື່ນນີ້ຈະປ່ອຍນ້ຳອອກຈາກເຂື່ອນໄຟຟ້ານ້ຳເຊລະນອງ ເມືອງນອງ ແຂວງສະຫວັນນະເຂດ ພາກກາງຂອງປະເທດລາວ ລົງສູ່ສາຍນ້ຳເຊບັ້ງຫຽງ. ໄປເບິ່ງກັນທີ່ເຂດບ້ານໂພນໄຮ ເມືອງເຊໂປນ ແຂວງສະຫວັນນະເຂດເນາະ, ຕາມເສັ້ນທາງໝາຍເລກ 28A ສາຍນ້ຳເຊກອກໄດ້ດັນຂຶ້ນມາ ເຮັດໃຫ້ຖ້ວມບ້ານເຮືອນຂອງຊາວບ້ານ ແລະກະບັນດາຂົວ ບັນດາສະພານຫຍັງຕ່າງໆ ກໍຕ້ອງຕັດຂາດແບບນີ້ແຫຼະທຸກຄົນ. ນັບຕັ້ງແຕ່ມື້ວານວັນທີ 9 ແລ້ວ ຮອດມື້ນີ້ກໍຍັງຄົງຕັດຂາດຢູ່ ບໍ່ສາມາດສັນຈອນກັນດ້ວຍລົດໄດ້ເນາະ, ເຮັດໃຫ້ຊາວບ້ານນີ້ກໍຫາປູຫາປາ. ຈາກນີ້ເຮົາໄປທີ່ເຂດບ້ານນາຈານ ເມືອງມະຫາໄຊ ແຂວງຄຳມ່ວນ. ເສັ້ນທາງນີ້ຈະໄປສູ່ເມືອງມະຫາໄຊ ແຂວງຄຳມ່ວນ ແລະກະແຂວງຄຳມ່ວນເປັນແຂວງພາກກາງຂອງປະເທດລາວເດ້. ເມືອງນີ້ ແຂວງນີ້ ທີ່ວ່າທຸກໆປີນ້ຳຈະມັກຖ້ວມທີ່ສຸດ ເພາະວ່າເຂດນີ້ເປັນເຂດດິນດຳນ້ຳຊຸ່ມ ແລະເຂດພື້ນທີ່ຕ່ຳເນາະ. ຝົນຕົກນ້ຳຖ້ວມຂັງມານີ້ ໄດ້ໂອກາດຊາວບ້ານຫາປູຫາປາ ຫາຢູ່ຫາກິນ. ແຂວງຄຳມ່ວນແຕ່ລະປີຈະມີນັກທ່ອງທ່ຽວເຂົ້າມາທ່ຽວຊົມທຳມະຊາດ ພູຜາປ່າດົງ ບັນດາຖ້ຳຫຍັງຕ່າງໆຫຼາຍ. ແລະນີ້ຄືບ້ານໄຊໂພນສິມ ຫຼືວ່າບ້ານບອນ ເມືອງອາດສະພອນ ແຂວງສະຫວັນນະເຂດ ກໍຖືກນ້ຳຖ້ວມເຊັ່ນດຽວກັນ. ຈາກນັ້ນເຮົາໄປທີ່ແຂວງຄຳມ່ວນຄືເກົ່າເນາະ, ນີ້ຄືບ້ານນ້ຳພຸ ເມືອງໜອງບົກ ແຂວງຄຳມ່ວນ ຖືວ່ານ້ຳນີ້ຖ້ວມຂັງຫຼາຍ. ແລ້ວຈະໄປທີ່ເມືອງມະຫາໄຊ, ເມືອງມະຫາໄຊນີ້ກໍ ໂອ້ ໂດຍສະເພາະແມ່ນບ້ານມະຫາໄຊເດ້ ຖືວ່ານ້ຳຖ້ວມໜັກຫຼາຍທີ່ສຸດເລີຍທຸກຄົນເອີຍ. ນັບຕັ້ງແຕ່ມື້ວານຈົນຮອດມື້ນີ້ ກໍຍັງຖ້ວມຢູ່ຄືເກົ່າເນາະພີ່ນ້ອງເອີຍ. ກໍຄືວ່າໄປຫັ້ນແຫຼະ ຢູ່ມະຫາໄຊ ຫຼືວ່າຢູ່ທາງເຂດແຂວງຄຳມ່ວນ ຈະມີແມ່ນ້ຳຫຼາຍສາຍ ແລ້ວກໍພື້ນທີ່ນີ້ຄ່ອນຂ້າງຈະຮາບພຽງ. ເມື່ອເວລາຝົນຕົກນີ້ ນ້ຳຈະດັນຕາມສາຍນ້ຳຕ່າງໆ ເຮັດໃຫ້ນ້ຳນີ້ຖ້ວມຂັງ, ມັນບໍ່ສາມາດໄຫຼໄປໃນເວລາດຽວໄວໆເນາະ, ເພາະສະນັ້ນຈຶ່ງມີນ້ຳຖ້ວມຂັງໃນທຸກໆປີ. ອັນນີ້ຄືພາບຂອງເຈົ້າໜ້າທີ່ທະຫານ ເພິ່ນລົງມາຊ່ອຍປະຊາຊົນຂົນເຄື່ອງຂົນຂອງ ເກັບກູ້ຫຍັງຕ່າງໆ ໃນການລຳລຽງພາຫະນະ ເຄື່ອງຂອງຄົນໄປຈຸດທີ່ສູງ. ອັນນີ້ເຮືອແພ ຮັບຂົນສົ່ງລົດຈັກ ລົດມໍເຕີໄຊ ຂ້າມຟາກຂ້າມຝັ່ງ ເພາະວ່າເສັ້ນທາງນີ້ຖືກຕັດຂາດເປັນທີ່ຮຽບຮ້ອຍແລ້ວ. ເຊິ່ງຈຸດນີ້ກໍເປັນອີກໜຶ່ງຈຸດ ເຂົາເອີ້ນວ່າຂົວຫ້ວຍສາໂທ ບ້ານໂພວາ ເມືອງມະຫາໄຊ ແຂວງຄຳມ່ວນ. ຈຸດນີ້ກໍນ້ຳນີ້ມັກຖ້ວມຂະໜາດແຕ່ລະປີແລ້ວທຸກຄົນເອີຍ. ໂອ້ ວັດວາອາຮາມ ບໍ່ໄດ້ຍັງບໍ່ໄດ້ເຫຼືອ. ແລະເຮົາໄປເບິ່ງເຂດບ້ານນາພອກເທິງ ເມືອງເຊບັ້ງໄຟ ແຂວງຄຳມ່ວນ. ຢູ່ແຖວນີ້ຈະເປັນເຂດພາກໃຕ້ຂອງແຂວງຄຳມ່ວນ ຖືວ່ານ້ຳນີ້ຕັດຂາດທາງເຂົ້າໝູ່ບ້ານເປັນທີ່ຮຽບຮ້ອຍແລ້ວ. ແລະນີ້ຄືຢູ່ເຂດເມືອງເຊໂປນ ແຂວງສະຫວັນນະເຂດ ຖືວ່າລົດຈັກລົດມໍເຕີໄຊນີ້ ໂອ້ ໂຕນີ້ເຫດການວັນທີ 9 ເດືອນສິງຫາ ປີ 2026 ຄືມື້ວານນີ້ເນາະ. ມື້ນີ້ກໍຍັງຖ້ວມຢູ່ ຖ້ວມບາງຈຸດ ຄືຈຸດທາງເຂົ້າເມືອງວິລະບູລີພຸ້ນແຫຼະ ທາງບ້ານສົມມີ ທາງອັນນັ້ນຍັງຄົງຖ້ວມຄືເກົ່າ ທາງບ້ານແກ້ງຄັນກໍຍັງຖ້ວມຄືເກົ່າເນາະ. ບ້ານແກ້ງຄັນ ເມືອງເຊໂປນ ແຂວງສະຫວັນນະເຂດນີ້ຍັງຖ້ວມຄືເກົ່າມື້ນີ້. ວ່າຍັງບໍ່ສາມາດສັນຈອນໄດ້ໂດຍລົດຍົນ, ຈະສັນຈອນໄດ້ໂດຍເຮືອ, ແພ ແລ້ວກະຂີ່ຍົນເນາະ, ຂີ່ຍົນ ຫຼືວ່າຂີ່ເຄື່ອງບິນ. ເມືອງເຊບັ້ງໄຟ ແຂວງຄຳມ່ວນ, ອັນນີ້ບ້ານຍາງຄຳເດີພີ່ນ້ອງເດີ. ເຂດບ້ານຍາງຄຳນີ້ກໍໜັກໜ່ວງພຸ້ນນະ, ນ້ຳໄຫຼເຂົ້າໃຈກາງໝູ່ບ້ານ, ຮ້ານຄົງຮ້ານຄ້າຫຍັງຕ່າງໆ ເຂົ້າໄປເບິດສູ່ໝ່ອງສູ່ແຈເລີຍ. ວ່າເມືອງເຊບັ້ງໄຟນີ້ກໍຈະເປັນເມືອງທີ່ວ່າໃກ້ກັບແມ່ນ້ຳໂຂງເນາະ, ລຽບຕາມແຄມແມ່ນ້ຳໂຂງ ຫຼືວ່າລິມແມ່ນ້ຳໂຂງ. ເພາະສະນັ້ນ ນ້ຳເຊບັ້ງໄຟມັນກໍຊິດັນກັບແມ່ນ້ຳໂຂງ ເຮັດໃຫ້ນ້ຳນີ້ຂຶ້ນສູງ ຖ້ວມບ້ານ ຖ້ວມເຮືອນ ຖ້ວມຊານ, ໂດຍສະເພາະເຂດບ້ານຍາງຄຳ ຖືວ່າໄດ້ຮັບຜົນກະທົບຫຼາຍພໍສົມຄວນເນາະ. ສົງສານຊາວບ້ານ, ເຮືອນຊານບ້ານຊ່ອງຫຼັງງາມໆ ຫຼັງໃຫຍ່ໆ ຖືກນ້ຳຖ້ວມ ຖືວ່າເສຍຫາຍເດີທຸກຄົນເອີຍ. ຄັນນ້ຳໄດ້ເຂົ້າໄປຖ້ວມໄປຫຍັງ ຂີ້ຕົມຂີ້ໂຄນຫຍັງກໍເຂົ້າໄປຂາດ ໄປກ້າມ ໄປຕິດນ້ຳລົງ ແລ້ວກໍລ້າງ ກໍສະເພາະສ່ຳນັ້ນເລີຍ ເຮັດໃຫ້ສີຫຍັງຕ່າງໆ ທີ່ຝາຜະໜອກ ຝາຜະໜັງນີ້ກໍເສື່ອມສະພາບ. ແລະແລ້ວເຮົາກໍພາພີ່ນ້ອງມາເບິ່ງທາງເຂດເສັ້ນທາງໝາຍເລກທີ 28A ຈາກເມືອງເຊໂປນເຂົ້າໄປສູ່ເມືອງວິລະບູລີ. ຈຸດນີ້ຄືຈຸດຂົວຫ້ວຍສະບົງ ບ້ານໂພນໄຮ ເມືອງເຊໂປນ ແຂວງສະຫວັນນະເຂດເນາະ ແລ້ວກະຫຼາຍໆຈຸດ ຄືແຖວບ້ານສົບມີ ອັນນີ້ຄືຫ້ວຍແຢງນີ້ ຫ້ວຍແຢງ ຫຼືວ່າຫ້ວຍແຈງ ນີ້ກໍຄືຫ້ວຍແກ້ງເຕົ້າ ບ້ານແກ້ງເຕົ້າ ເມືອງວິລະບູລີ ແຂວງສະຫວັນນະເຂດ ຫ້ວຍສົບມີ ເມືອງເຊໂປນ ອັນນີ້ ຖືວ່າເສັ້ນທາງໝາຍເລກທີ 28A ໄລຍະເສັ້ນທາງນີ້ຈະຢູ່ທີ່ 40 ປາຍກິໂລແມັດເນາະ ເຂດກົກເດື່ອເດ້. ໃຜທີ່ເດີນທາງກາຍໄປກາຍມາ ຫຼືເຄີຍມາແຖວນີ້ຈະຈື່ວ່າຈຸດໃດເປັນຈຸດໃດເນາະ. ອັນນີ້ຄືຫ້ວຍນ້ຳພົງ ຕົວນີ້ ຫ້ວຍນ້ຳພົງ ຫ້ວຍສະບົງ ເຂດນີ້ຖືວ່າ ໂອ້ ໄດ້ຮັບຜົນກະທົບສົມຄວນນະ ຕັ້ງແຕ່ມື້ວານນີ້ເດ້ ມື້ນີ້ກໍຍັງຄົງຖ້ວມຢູ່ ຍັງບໍ່ສາມາດສັນຈອນໄປມາໄດ້ເທື່ອ ພີ່ນ້ອງເອີຍ. ຜູ້ໃດທີ່ມີແຜນມາທ່ຽວມາຫຍັງ ຫຼືວ່າໄປທ່ຽວທາງເມືອງເຊໂປນ ທາງເມືອງວິລະບູລີ ກໍກະລຸນາເຊັກເບິ່ງສະພາບດິນຟ້າອາກາດ ແລ້ວກໍເຊັກເບິ່ງສະຖານທີ່ ເຊັກເບິ່ງລະບົບເສັ້ນທາງການສັນຈອນຫຍັງຕ່າງໆເນາະ. ເພາະວ່າ ໂອ້ ລົດກະບະຄັນນີ້ ໄຮລັກຣີໂວ ຄັນນີ້ເດ້ນີ້ ໜ້າຈະຈອດຢູ່ຂ້າງທາງ ແລ້ວຖືກນ້ຳພັດລົງໄປຕາມເບິ່ງ. ນ້ຳນີ້ກະຊິລົດໆແດ່ບາງບ່ອນ ບາງບ່ອນກໍຍັງບໍ່ທັນໄດ້ລົດເທື່ອ. ຄືແຖວເຂດໃກ້ກັບເມືອງເຊໂປນນີ້ ຖືວ່າຍັງໜັກຍັງໜ່ວງຢູ່ແຖວນີ້ ໂດຍສະເພາະຄືຈຸດບ້ານໂພນໄຮ ແກ້ງຄັນນີ້ ເຫັນບໍ່? ອັນນີ້ນີ້ເຂດອັນນັ້ນແກ້ງເຕົ້ານີ້ ເຂດບ້ານແກ້ງເຕົ້າ ຊາວບ້ານໄດ້ເຮັດແພໂດຍການຕັດໄມ້ປ້ອງໄມ້ຫຍັງມາ ເພື່ອຈະຂີ່ຂ້າມຟາກ ຫຼືວ່າເອົາເຄື່ອງເອົາຂອງລຳລຽງຂົນສົ່ງຂ້າມໄປຟາກນັ້ນ. ກໍຍັງໄຄຍັງດີທີ່ມີເຮືອ. ໄປເບິ່ງເຫດການທາງບ້ານດອນແກ້ວ ເມືອງໄຊ ແຂວງອຸດົມໄຊ ພາກເໜືອຂອງ ສປປ ລາວ. ທາງເໜືອກໍຖືວ່າໜັກໜ່ວງເຊັ່ນດຽວກັນເນາະ. ຝົນຕົກໜັກໃນຊ່ວງນີ້ ຄືມື້ວານນີ້ ແລ້ວກໍມື້ນີ້ນີ້ ເຮັດໃຫ້ນ້ຳນີ້ຊັດເຂົ້າໄປຖ້ວມຫຼາຍພື້ນທີ່ ຖະໜົນຫົນທາງຂອງໝູ່ບ້ານ ຫຼືວ່າແຄມໝູ່ບ້ານ ລິມຕາຝັ່ງເຊຫຍັງຕ່າງໆ ໄດ້ຮັບຜົນກະທົບຫຼາຍ. ສັງເກດເບິ່ງນ້ຳນີ້ແດງຈຶ່ງຄຶ່ງໆເລີຍພີ່ນ້ອງເອີຍ. ມື້ນີ້ກໍຍັງຕົກນະ ຕອນນີ້ກໍຍັງຕົກນີ້ ທີ່ຂ້ອຍໄດ້ພາກນີ້ ຕອນຂ້ອຍພາກນີ້ຍັງຕົກຢູ່ ຝົນນີ້ແຮງຂະໜາດເລີຍ. ລະບົບເສັ້ນທາງການໄປການມາສັນຈອນຖືກຕັດຂາດຫຼາຍສາຍ ຫຼາຍຈຸດ ຫຼາຍພື້ນທີ່ ແລະ ນີ້ຄືຂົວບ້ານນາທານ ເມືອງເຊບັ້ງໄຟ ແຂວງຄຳມ່ວນ ແລະ ໄປທີ່ຂົວນ້ຳວັງລຳ ເມືອງຮຸນ ແຂວງອຸດົມໄຊ ພາກເໜືອຂອງ ສປປ ລາວ ກໍຖືວ່າ ໂອ້ ປີນີ້ກໍໜັກ ປີກາຍນີ້ກໍໜັກເດ້ເຂົາເດ້ ຢູ່ພາກເໜືອນີ້. ຈຸດນີ້ປີກາຍນີ້ເນາະ ໃຜທີ່ເຄີຍໄດ້ເບິ່ງຄລິບເນາະ ຖືວ່າໂຫດຂະໜາດເລີຍ. ປີນີ້ກໍໂຫດຄືເກົ່າພີ່ນ້ອງເອີຍ ເບິ່ງສະພາບນ້ຳແດງຈຶ່ງຄຶ່ງຈຶ່ງຄຶ່ງຢູ່. ແລ້ວມາຕໍ່ກັນທີ່ແຂວງບໍລິຄຳໄຊພີ່ນ້ອງເອີຍ ໂດຍສະເພາະກໍຄືທາງແບ່ງຫຼັກ 20 ແລະ ເຈົ້າໜ້າທີ່ທະຫານກໍໄດ້ລະດົມກຳລັງລົງໄປຊ່ວຍເຫຼືອຊາວບ້ານຊາວເມືອງ ຂົນເຄື່ອງຂົນຂອງອົບພະຍົບໄປສູ່ພື້ນທີ່ທີ່ປອດໄພ ຈຸດທີ່ສູງ. ແຂວງບໍລິຄຳໄຊສ່ວນຫຼາຍຈະເປັນແຂວງທີ່ວ່າຄ່ອນຂ້າງສູງແດ່ຈັກໜ້ອຍ ສ່ວນຫຼາຍບໍ່ຄ່ອຍຈະຖ້ວມປານໃດເນາະ. ແຕ່ວ່າມາຕົກປີນີ້ນີ້ກໍຖືກເຫດການນ້ຳຖ້ວມສັບພັນແບບນີ້ ໂດຍທີ່ບໍ່ຫວັງເພິ່ງປະສົງເນາະ. ຂໍເປັນກຳລັງໃຈໃຫ້ທຸກທ່ານທີ່ປະສົບໄພໃນຄັ້ງນີ້ ບໍ່ວ່າຈະຢູ່ໃນຝັ່ງລາວຝັ່ງໄທ ກໍຂໍໃຫ້ຜ່ານພົ້ນວິກິດການນີ້ໄປດ້ວຍດີ. ຂໍຂອບອົກຂອບໃຈ ຂອບບຸນຂອບຄຸນທີ່ຕິດຕາມວິດີໂອນີ້ຈົນຈົບ. ຕິດຕາມວິດີໂອຖັດໄປ. ວິດີໂອນີ້ຂໍກ່າວຄຳວ່າສຳບາຍດີ ສະຫວັດດີ ບາຍບາຍ.